ໂດຍທາງກົມອຸຕຸນິຍົມ ແລະ ອຸທົກກະສາດ ຄາດຄະເນໃນລະຫວ່າງວັນທີ 26 ພຶດສະພາ ຫາວັນທີ 1 ມິຖຸນາ 2025 ນີ້ ຢູ່ເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກພ້ອມມີລົມພັດແຮງ. ຕາມການຄາດຄະເນຂອງກົມອຸຕຸນິຍົມ ແລະ ອຸທົກກະສາດ ໃຫ້ຮູ້ວ່າ ໃນໄລຍະຕົ້ນອາທິດວັນທີ 26 ຫາ 27 ພຶດສະພາ 2025 ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນມີກຳລັງອ່ອນ ຈະແຜ່ລົງມາປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນໃນຕອນບ່າຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ໃນບາງທ້ອງຖິ່ນໃນແຕ່ລະພາກ. ຈາກນັ້ນ, ໃນໄລຍະກາງຫາທ້າຍອາທິດ ວັນທີ 28 ພຶດສະພາ ຫາວັນທີ 1 ມິຖຸນາ 2025 ຮ່ອງຄວາມກົດດັນອາກາດຕ່ຳຈະພາດຜ່ານຢູ່ເຂດພາກເໜືອດ້ານຕາເວັນຕົກລົງຫາພາກກາງຂອງປະເທດ. ພ້ອມດຽວກັນກໍຈະມີພາຍຸໄຊໂຄນເກີດຂຶ້ນຢູ່ເຂດອ່າວເບັງການ ແລະ ຈະເຮັດໃຫ້ກະແສລົມຕາເວັນຕົກສຽງໃຕ້ຈະມີກຳລັງແຮງເພີ່ມຂຶ້ນພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ສະເພາະພາກເໜືອດ້ານຕາເວັນອອກ, ໄລຍະຕົ້ນຫາກາງອາທິດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຈາກນັ້ນ, ໃນໄລຍະທ້າຍອາທິດຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 15 ຫາ 22 ອົງສາ ແລະ ສູງສຸດ 20 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກກໍຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຝົນຕົກໜັກ, ພ້ອມມີລົມພັດແຮງຢູ່ທົ່ວໄປ. ຈາກນັ້ນ, ໃນທ້າຍອາທິດວັນທີ 30 ພຶດສະພາ ຫາວັນທີ 1 ມິຖຸນາ, ຝົນຍັງຈະຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 21 ຫາ 25 ອົງສາ ແລະ ສູງສຸດ 29 ຫາ 34 ອົງສາ. ພາກກາງ, ໃນໄລຍະວັນທີ 26 ພຶດສະພາ ຫາວັນທີ 1 ມິຖຸນາ, ອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ທົ່ວໄປ. ອຸນຫະພູມຕ່ຳສຸດ 21 ຫາ 26 ອົງສາ ແລະ ສູງສຸດ 31 ຫາ 37 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 19 ຫາ 21 ອົງສາ ແລະ ສູງສຸດ 32 ຫາ 34 ອົງສາ. ພາກໃຕ້, ອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 20 ຫາ 26 ອົງສາ ແລະ ສູງສຸດ 32 ຫາ 37 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ໃນບາງໂອກາດ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 26 ຫາ 27 ອົງສາ. ສຳລັບນະຄອນຫຼວງວຽງຈັນ, ໃນໄລຍະວັນທີ 26 ພຶດສະພາ ຫາວັນທີ 1 ມິຖຸນາ 2025 ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງໃນບາງໂອກາດ. ອຸນຫະພູມຕ່ຳສຸດ 25 ຫາ 27 ອົງສາ ແລະ ສູງສຸດ 34 ຫາ 36 ອົງສາ.